ຮັລໂຫຼ ລູກ ລູກກັບມາແລ້ວບໍລູກ? ໂອ້ ຫວາລູກ. ເອົ້າ ມາຮອດກັນແລ້ວຫວາ? ກິນເຂົ້າເລີຍບໍ່ລູກ? ແມ່ພວມແຕ່ງແລ້ວ. ບໍ່ຢາກ ກິນໂລດແລງ. ລູກເອີຍ ມາກິນເຂົ້າກ່ອນແມ່ລູກ. ມີແຕ່ແນວລູກມັກໄດ໋ນີ້ນະ ຈັກໜ່ອຍມັນເຢັນແລ້ວມັນຊິບໍ່ແຊບ. ກະຍັງວ່າບໍ່ຢາກ ກິນໂລດ. ມາກິນກ່ອນນາ. ລູກເອີຍ ມາກິນເຂົ້າກ່ອນ ເຮັດຫຍັງລະຈັ່ງເຮັດ. ອີ່ຫຍັງກະປະກ່ອນ ມາກິນເຂົ້າໃສ່ກ່ອນໄວ. ໂອ້ຍ ແມ່ມຶງນີ້ກະຈູ້ຈີ້ຈຸກຈິກຄືກັນກັບແມ່ກູເນາະ. ມຶງເອີ້ນຕະຫຼອດ ບາງເທື່ອກູຈົນລຳຄານ. ບໍ່ຢາກກະເອີ້ນ ເອີ້ນ. ໂອ້ຍ ເວົ້າມາລະ ເຂົາເຈົ້າກະຊິບໍ່ເຂົ້າໃຈໄວລຸ້ນຄືຊຸມເຮົາດອກ. ໂອ້ຍ ຢ່າຖືສາເຂົາເຈົ້າດອກ. ເຮັດຄືຫູບໍ່ໄດ້ຍິນລະກະແລ້ວ. ກິນຢູ່ນີ້ກະໄດ້ເນາະ. ກິນກ່ອນລູກ ກິນກ່ອນ. ຊິເຮັດຫຍັງລະຈັ່ງເຮັດ. ກິນເຂົ້າກ່ອນແມ່ລູກ ຊິເຮັດຫຍັງຈັ່ງເຮັດ. ວາງກ່ອນໂທລະສັບຫັ້ນນາ ວາງກ່ອນນາລູກເອີຍ. ຈັກຊິແມ່ນຫຍັງກັນແກ່ນັ້ນນະ ຍັງວ່າບໍ່ຢາກ ຍັງວ່າລຳຄານ. ແມ່ ເຈົ້າຮູ້ບໍ່ ຍຸກນີ້ສະໄໝນີ້ມັນໄປໄກຮອດໃສແລ້ວ. ບໍ່ແມ່ນຊິຢູ່ຈຸດເກົ່າໆເດີມໆ ຫົວບູຮານຄືເຈົ້າຢູ່ນີ້. ອີກຢ່າງນະ ເຮົາກໍຕ້ອງມີພັກມີພວກ ມີໝູ່ມີຄູ່ ມີສັງຄົມ. ອັນທີ່ອາຫານເຈົ້ານີ້ນະ ມີແຕ່ອາຫານເກົ່າໆເດີມໆ ຈັ່ງຊີ້ແຫຼະເຮົາຈຶ່ງບໍ່ຢາກມາບ້ານນະ. ອັນທີ່ເຮົາຈັບຢູ່ນີ້ນະ ເຮົາຢາກກິນຫຍັງເຮົາກໍສັ່ງເອົາ ຢາກໄດ້ຫຍັງເຮົາກໍສັ່ງເອົາ. ງ່າຍບໍ່ງ່າຍ ສະບາຍບໍ່ສະບາຍນີ້ ບໍ່ແມ່ນຊິມາຟັງເຈົ້າຈຸກຈິກຈູ້ຈີ້ ມາເວົ້າລຳລິລຳໄລ. ຂ້ອຍລຳຄານ ຮູ້ບໍ່? ແມ່ກໍແມ່ເຖາະ ຂ້ອຍເບື່ອນະ. ແມ່ບໍ່ຮູ້ດອກ ອັນສິ່ງທີ່ລູກເວົ້າມາທັງໝົດຫັ້ນນະ. ແມ່ຮູ້ແຕ່ວ່າລູກຫັ້ນນະ ລູກຂອງແມ່ເປັນໂລກພູມແພ້. ແມ່ຕ້ອງເຮັດວຽກໜັກທຸກໆມື້ ແມ່ຕ້ອງຫາເງິນ ເພື່ອໃຫ້ລູກຂອງແມ່ມີຢາດີໆກິນ, ມີລົດຂີ່, ມີເຄື່ອງນຸ່ງຄືກັບໝູ່ເພື່ອນຂອງລູກ ແລະ ມີອາຫານດີໆຊ່ວຍບຳລຸງລູກໃນແຕ່ລະມື້. ແມ່ຮູ້ແຕ່ວ່າແມ່ຊິເຮັດຈັ່ງໃດໃຫ້ລູກແມ່ນະສະບາຍ. ແມ່ເຮັດວຽກໜັກທຸກມື້ ກະຍ້ອນວ່າຫ່ວງລູກ. ລູກຂອງແມ່ເປັນໂລກພູມແພ້ ຕ້ອງໃຊ້ຢາ, ຕ້ອງກິນອາຫານທີ່ເປັນປະໂຫຍດ. ແມ່ໄປວຽກແມ່ເຈັບແອວ, ແມ່ເຈັບຫຼັງ, ບາງເທື່ອແມ່ເນັງກໍບໍ່ໄດ້. ລູກຮູ້ບໍ່ ລະແມ່ຕ້ອງໄດ້ແຄ່ສັກຢາ ພໍໃຫ້ມັນຢູ່ໄດ້ໄປວັນໆໜຶ່ງ. ກໍເພື່ອໃຜ? ກໍຍ້ອນເຮົາມີແຕ່ສອງຄົນລູກ. ລູກຄິດວ່າແມ່ເຮັດເພື່ອໃຜ? ແລະແມ່ເຮັດທັງໝົດນີ້ ບໍ່ແມ່ນແມ່ຮັກລູກບໍ? ລູກຄືເວົ້າກັບແມ່ແບບນີ້? ຫື? ລູກບໍ່ຫ່ວງຄວາມຮູ້ສຶກແມ່ເລີຍບໍ? ທຸກຢ່າງແມ່ເຮັດໃຫ້ ກໍຍ້ອນລູກ, ຍ້ອນແມ່ຮັກລູກ ບໍ່ແມ່ນຫວາ? ແມ່ ລູກຂໍໂທດ. ແມ່ ລູກຂໍໂທດ ທີ່ລູກເວົ້າບໍ່ມ່ວນ ທີ່ບໍ່ແຄຄວາມຮູ້ສຶກແມ່. ຕໍ່ໄປລູກຊິມາກິນເຂົ້ານຳແມ່ຄືເກົ່າເດີ. ໃຫ້ອະໄພລູກເດີແມ່. ໂດ